ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນເສົາທີ 24 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງເຮົາມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ ຈັດຂຶ້ນໃນວັນທີ 23 ມັງກອນ 2026 ພາຍໃຕ້ການເປັນປະທານຂອງສະຫາຍນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ໃນພິທີ, ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງອົງການໄອຍະການປະຊາຊົນໃນໄລຍະ 5 ປີຜ່ານມາ, ປີ 2021 ຫາ 2025. ຫຼັງຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ອ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 06/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 09/ກມສພ ລົງວັນທີ 16 ມັງກອນ 2026, ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຄຳມ່ວນ ສະບັບເລກທີ 13/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 16/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະກຳມະການປະຈຳສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ສະບັບເລກທີ 03/ຄປຈ ລົງວັນທີ 19 ມັງກອນ 2026. ຕໍ່ຈາກນັ້ນ, ສະຫາຍນາງ ສີໃສ ລືເດດມູນສອນ ໄດ້ໃຫ້ກຽດມອບບັນດາຄຳສັ່ງ ແລະ ນິຕິກຳເຫຼົ່ານັ້ນ ໃຫ້ແກ່ສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ສະຫາຍນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່ ແລະ ໄດ້ຮ່ວມກັນລົງນາມເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ໃນໂອກາດດັ່ງກ່າວ, ສະຫາຍນາງ ສີໃສ ລືເດດມູນສອນ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳຫຼາຍຢ່າງ, ໂດຍສະເພາະໃຫ້ສືບຕໍ່ເອົາໃຈໃສ່ຜັນຂະຫຍາຍມະຕິ, ຄຳສັ່ງ, ກໍຄືແຜນການ, ແຜນງານ, ໂຄງການທີ່ວາງອອກນັ້ນໄປຄົ້ນຄວ້າ, ປຶກສາຫາລືໃຫ້ມີຄວາມເຂົ້າໃຈເອກະພາບຢູ່ອົງການໄອຍະການປະຊາຊົນແຕ່ລະຂັ້ນ ແລະ ຜັນຂະຫຍາຍເປັນແຜນການ, ກິດຈະກຳປະຕິບັດ ໃຫ້ແທດເໝາະກັບສະພາບຄວາມເປັນຈິງ, ສືບຕໍ່ຮັກສາຄວາມສາມັກຄີພາຍໃນພັກໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ ທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ດຳລົງຊີວິດປອດໃສ, ຂາວສະອາດ ແລະ ມີຄວາມບໍລິສຸດ, ສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນຢ່າງເປັນປົກກະຕິ, ຕໍ່ເນື່ອງ, ມີປະສິດທິຜົນຂຶ້ນກວ່າເກົ່າ, ເອົາໃຈໃສ່ພັດທະນາກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ຮອບດ້ານ, ຖືກຕ້ອງຕາມກົດໝາຍ, ອຳນວຍຄວາມສະດວກໃຫ້ປະຊາຊົນເຂົ້າເຖິງການບໍລິການທາງດ້ານກົດໝາຍຫຼາຍຂຶ້ນ ແລະ ສາມາດໃຊ້ສິດເປັນເຈົ້າຂອງຕົນເອງໃຫ້ຫຼາຍຂຶ້ນ, ສືບຕໍ່ເປັນເຈົ້າການໃນວຽກງານການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9 ແລະ ປະກາດການຈັດຕັ້ງຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກສະໄໝທີ 5 ໃນວັນທີ 22 ມັງກອນ 2026 ໂດຍມີສະຫາຍນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ຜູ້ຊີ້ນຳວຽກງານສາມອົງການຈັດຕັ້ງ, ພ້ອມດ້ວຍຄະນະຊາວໜຸ່ມຮາກຖານ, ໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ, ສະຫາຍ ພູວຽງ ພົງສະຫວັດດີ ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9, ເຜີຍແຜ່ຂໍ້ຕົກລົງວ່າດ້ວຍການປະກາດໃຊ້ກົດລະບຽບຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນຊາວໜຸ່ມສະໄໝທີ 1 ແລະ ມະຕິກອງປະຊຸມໃຫຍ່ສະຫະພັນຊາວໜຸ່ມລາວສະໄໝທີ 1. ຈາກນັ້ນ, ສະຫາຍ ບຸນອູ້ມ ລາຊະວົງ ຄະນະປະຈຳ ຮອງເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍຸບເລີກຄະນະຊາວໜຸ່ມ ແລະ ໜ່ວຍຊາວໜຸ່ມເຂົ້າໃນຂົງເຂດສື່ມວນຊົນ, ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງໜ່ວຍຊາວໜຸ່ມຂຶ້ນກັບຄະນະຊາວໜຸ່ມໂຄສະນາໂຮມສູນກາງພັກ ໂດຍເຫັນດີແຕ່ງຕັ້ງຄະນະຊາວໜຸ່ມຮາກຖານ ແລະ ໜ່ວຍຊາວໜຸ່ມຂົງເຂດສື່ມວນຊົນ ທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄະນະໂຄສະນາໂຮມສູນກາງພັກ ມີຄື ຄະນະຊາວໜຸ່ມຮາກຖານໂທລະພາບແຫ່ງຊາດລາວ ປະກອບມີຫ້າໜ່ວຍຄື ໜ່ວຍຊາວໜຸ່ມລາຍການ ທສລ 1, ທສລ 3, ໜ່ວຍຊາວໜຸ່ມຂ່າວ, ໜ່ວຍຊາວໜຸ່ມບໍລິຫານ, ໜ່ວຍຊາວໜຸ່ມເຕັກນິກ, ຄະນະຊາວໜຸ່ມຮາກຖານວິທະຍຸກະຈາຍສຽງແຫ່ງຊາດລາວ ປະກອບມີສາມໜ່ວຍຂຶ້ນກັບຄື ໜ່ວຍຊາວໜຸ່ມບໍລິຫານ, ຂ່າວ ແລະ ລາຍການ, ໜ່ວຍຊາວໜຸ່ມເຕັກນິກການສຽງ ໄອທີ ແລະ ເຄື່ອງສົ່ງ, ໜ່ວຍຊາວໜຸ່ມພາສາຕ່າງປະເທດ ແລະ ຊົນເຜົ່າ, ໜ່ວຍຊາວໜຸ່ມກົມສື່ມວນຊົນ, ໜ່ວຍຊາວໜຸ່ມສຳນັກຂ່າວສານປະເທດລາວ ແລະ ໜ່ວຍຊາວໜຸ່ມພາສາຕ່າງປະເທດ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 1045/ສຊປລ ລົງວັນທີ 17 ທັນວາ 2025 ວ່າດ້ວຍການແຕ່ງຕັ້ງເພີ່ມຕື່ມຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄະນະໂຄສະນາໂຮມສູນກາງພັກ ສະໄໝທີ 5 ຈຳນວນແປດສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ຄະນະຊາວໜຸ່ມຮາກຖານ, ຄະນະຊາວໜຸ່ມທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ແລະ ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ສະໄໝທີ 5. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງແຜນພັດທະນາວຽກງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ປີ 2026 ຫາ 2030 ແລະ ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ສະມາຊິກຊາວໜຸ່ມທີ່ພົ້ນກະສຽນການເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຈຳນວນ 26 ສະຫາຍ, ຍິງສີ່ສະຫາຍ. ໃນໂອກາດນີ້, ສະຫາຍນາງ ວິລະວອນ ພັນທະວົງ ໄດ້ໃຫ້ກຽດໂອ້ລົມ ເພື່ອເປັນທິດຊີ້ນຳໃຫ້ຄະນະບໍລິຫານງານຊາວໜຸ່ມຄະນະໂຄສະນາໂຮມສູນກາງພັກ ກໍຄືສະມາຊິກຊາວໜຸ່ມ ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນພັດທະນາວຽກງານຊາວໜຸ່ມໃນ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ. ຄະນະພົວພັນຕ່າງປະເທດສູນກາງພັກເຜີຍແຜ່ເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນພິທີ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ເຜີຍແຜ່ເອກະສານເຊື່ອມຊຶມມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານສິດເປັນເຈົ້າຂອງປະຊາຊົນ, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມນັ້ນຍັງໄດ້ແນະນຳເພີ່ມເຕີມໃຫ້ພະນັກງານຄະນະພົວພັນຕ່າງປະເທດສູນກາງພັກເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍນ້ຳໃຈຮັກຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້ດ້ວຍຄວາມເປັນເຈົ້າການ ແລະ ຮັບຜິດຊອບສູງໃນການເປັນປາງບຸນໃຫຍ່ຂອງຊາດ ແລະ ຮັບປະກັນການເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ, ເພື່ອເລືອກເຟ້ນໃຫ້ໄດ້ຜູ້ຄົບມາດຖານເງື່ອນໄຂຢ່າງຄົບຖ້ວນຕາມທີ່ກຳນົດໄວ້ໃນກົດໝາຍ. ເພື່ອເປັນຕົວແທນປົກປ້ອງເອົາສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮັບປະກັນຄວາມສະຫງົບໃຫ້ໄດ້ 100 ສ່ວນຮ້ອຍ, ຮັບປະກັນບໍ່ໃຫ້ມີບັດຕາຍ 100 ສ່ວນຮ້ອຍ ແລະ ຜູ້ທີ່ມີສິດປ່ອນບັດໃຫ້ໄປປ່ອນບັດດ້ວຍຄວາມສະໝັກໃຈ 100 ສ່ວນຮ້ອຍ. ຈາກນັ້ນ, ສະຫາຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ, ໂດຍໄດ້ຍົກໃຫ້ເຫັນເຖິງການກຳເນີດກຳລັງປະກອບອາວຸດ ແມ່ນເຫດການສຳຄັນປະຫວັດສາດຂອງຊາດລາວ, ທັງເປັນບາດລ້ຽວສຳຄັນສຳລັບການເຕີບໃຫຍ່ຂະຫຍາຍຕົວ ແລະ ຕັດສິນໄຊຊະນະຂອງຂະບວນການປະຕິວັດ ພາຍໃຕ້ການນຳພາຊີ້ນຳເດັດຂາດ ໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ. ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ປຽບເໝືອນແສງໄຟນ້ອຍໆ ທີ່ເປັນຈຸດເລີ່ມຕົ້ນຂອງທວນໄຟທີ່ມີລັດສະໝີເປັ່ງປະກາຍເປັນວົງກວ້າງໃຫຍ່ໄພສານ, ໄດ້ຮັບການສະໜັບສະໜູນຊ່ວຍເຫຼືອເຂົ້າຮ່ວມນັບມື້ນັບກວ້າງຂວາງຈາກມະຫາຊົນ, ເຮັດໃຫ້ກຳລັງປະກອບອາວຸດເຕີບໃຫຍ່ເຂັ້ມແຂງຂຶ້ນເປັນກ້າວໆ ຈົນສາມາດທັບມ້າງທຸກການຮຸກຮານທັງແບບເກົ່າ ແລະ ແບບໃໝ່, ກາຍເປັນກຳລັງແຮງແກ່ນສານຂອງການປະຕິວັດລາວ, ຍູ້ແຮງແນວທາງປ່ຽນແປງໃໝ່ສູ່ລວງເລິກທີ່ແຂງແຮງຮອບດ້ານໃນການນຳພາຂອງພັກໃນເງື່ອນໄຂໃໝ່, ສົມກັບນາມມະຍົດ ກອງທັບລາວວີລະຊົນ ຂອງຊາດລາວວີລະຊົນ. ຄະນະກຳມະການເລືອກຕັ້ງຂັ້ນແຂວງລົງເຜີຍແຜ່ເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 18 ຊຸດທີ 10 ແລະ ສະມາຊິກສະພາແຂວງໄຊສົມບູນຊຸດທີ 5 ໃຫ້ແກ່ສະມາຊິກພັກ, ພະນັກງານຫຼັກແຫຼ່ງເຂດເສດຖະກິດ. ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ, ມີຫົວໜ້າ, ຮອງຫົວໜ້າພະແນກການຂົງເຂດເສດຖະກິດ, ບັນດາທະນາຄານ, ລັດວິສາຫະກິດ, ບໍລິສັດໂທລະຄົມມະນາຄົມ ແລະ ການສື່ສານ, ຕະຫຼອດຮອດພະນັກງານຕຳແໜ່ງປະເພດ 5 ຂຶ້ນໄປເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຈຳນວນສີ່ສະບັບ ເປັນຕົ້ນແມ່ນ ເຊື່ອມຊຶມຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊື່ອມຊຶມການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5. ທັງນີ້ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນ ແລະ ເນື້ອໃນຈິດໃຈຂອງເອກະສານທີ່ກ່ຽວຂ້ອງກັບການເລືອກຕັ້ງໃຫ້ພະນັກງານລັດຖະກອນ, ນັກທຸລະກິດ ແລະ ຜູ້ປະກອບການໃນຂົງເຂດເສດຖະກິດ ກຳໄດ້ເນື້ອໃນຈິດໃຈ, ຫຼັກການ ແລະ ຂັ້ນຕອນຂອງການເລືອກຕັ້ງ, ຊຶ່ງແມ່ນການສ້າງຄວາມເຂົ້າໃຈກ່ຽວກັບສິດ ແລະ ພັນທະຂອງພົນລະເມືອງລາວໃນການເລືອກເອົາຕົວແທນຂອງຕົນເຂົ້າໃນອົງການອຳນາດລັດ ແລະ ພ້ອມທັງເປັນການປຸກລະດົມໃຫ້ທຸກພາກສ່ວນໃນຂົງເຂດເສດຖະກິດມີສ່ວນຮ່ວມຢ່າງຕັ້ງໜ້າ, ຮັບປະກັນໃຫ້ການເລືອກຕັ້ງທີ່ຈະມາເຖິງດຳເນີນໄປດ້ວຍຄວາມສະຫງົບ, ປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 5 ສະໄໝທີ 9. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຮັບຟັງການຜ່ານແຜນດຳເນີນງານປະຈຳປີ 2026 ຂອງຄະນະບໍລິຫານງານພັກເມືອງສະໄໝທີ 9 ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີຜ່ານມາ, ເມືອງພຽງແມ່ນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ຊີ້ນຳກອງຫຼອນແຕ່ລະເຂດ ອອກເຄື່ອນໄຫວຂອບເຂດຮັບຜິດຊອບ, ພ້ອມທັງສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມຢ່າງຕັ້ງໜ້າ, ໂດຍສະເພາະແມ່ນລົງຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ໃນດ້ານຕ່າງໆ. ວຽກງານເສດຖະກິດໄດ້ສຸມໃສ່ໃນການຄົ້ນຄວ້າທ່າແຮງບົ່ມຊ້ອນເຂົ້າໃນການພັດທະນາເສດຖະກິດຢ່າງຕັ້ງໜ້າ, ເຮັດໃຫ້ເສດຖະກິດຂອງເມືອງມີການຂະຫຍາຍຕົວໃນລະດັບເກືອບ 7% ຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸ 1,800 ກວ່າຕື້ກີບ, ສະເລ່ຍໃສ່ຫົວຄົນໜຶ່ງໄດ້ 28 ລ້ານກວ່າກີບຕໍ່ຄົນຕໍ່ປີ, ໂດຍສາມາດຈັດເກັບລາຍຮັບໄດ້ທັງໝົດ 7 ຕື້ກວ່າກີບ, ລື່ນແຜນການປີ 20 ກວ່າສ່ວນຮ້ອຍ, ສາມາດຜະລິດເຂົ້າໄດ້ທັງໝົດ 39 ພັນກວ່າໂຕນ, ສະເລ່ຍໃສ່ຫົວຄົນໜຶ່ງໄດ້ 600 ກວ່າກິໂລຕໍ່ຄົນຕໍ່ປີ. ການປູກພືດເປັນສິນຄ້າປະຕິບັດໄດ້ 19 ພັນກວ່າເຮັກຕາ, ຜົນຜະລິດໄດ້ທັງໝົດ 400,000 ກວ່າໂຕນ. ການປູກພືດສະບຽງອາຫານປະຕິບັດໄດ້ 800 ກວ່າເຮັກຕາ, ຜົນຜະລິດໄດ້ 4,700 ກວ່າໂຕນ. ການລ້ຽງສັດກໍໄດ້ມີການຂະຫຍາຍຕົວ, ສາມາດຕອບສະໜອງຊີ້ນ, ໄຂ່ ແລະ ປາ, ສະເລ່ຍໃສ່ຫົວຄົນໜຶ່ງໄດ້ 50 ກວ່າກິໂລຕໍ່ຄົນຕໍ່ປີ. ອັນຜົນເດັ່ນແມ່ນໄດ້ຊຸກຍູ້ປະຊາຊົນບັນດາເຜົ່າ ປະກອບສ່ວນທຶນຮອນເຂົ້າໃນການກໍ່ສ້າງເສັ້ນທາງຊອຍເບຕົງຢູ່ພາຍໃນບ້ານຂອງຕົນ ໄດ້ທັງໝົດເກົ້າບ້ານ ມີ 10 ເສັ້ນ ຍາວ 2,000 ກວ່າແມັດ ລວມມູນຄ່າ 2 ຕື້ກວ່າກີບ. ດ້ານວັດທະນະທຳສັງຄົມກໍມີຫຼາຍດ້ານໄດ້ບັນລຸຕາມຄາດໝາຍ. ແລະ ໃນໂອກາດນີ້ ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນ ເພື່ອພ້ອມກັນຊອກຫາວິທີແກ້ໄຂບັນດາດ້ານອ່ອນທີ່ຍັງຄົງຄ້າງ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍ ອາເມ ຊົງເຢເລັງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຄະນະບໍລິຫານງານພັກເມືອງພຽງໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍ ແລະ ການນຳພາທີ່ຖືກຕ້ອງຂອງພັກ, ສ້າງໃຫ້ໄດ້ຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນສັງຄົມ ເພື່ອພ້ອມກັນຈັດຕັ້ງປະຕິບັດໜ້າທີ່ການເມືອງ ກໍຄືແຜນພັດທະນາເສດຖະກິດສັງຄົມໃຫ້ບັນລຸຕາມຄາດໝາຍ, ຕາມແຜນຍຸດທະສາດຂອງເມືອງທີ່ວ່າ ສ້າງເມືອງພຽງໃຫ້ເປັນເມືອງຜະລິດສະບຽງອາຫານ, ຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ແລະ ໃນໂອກາດດຽວກັນນີ້ ກໍໄດ້ມີພິທີປະກາດບົ່ງຕົວແຕ່ງຕັ້ງກຳມະການພັກເມືອງຈຳນວນສອງສະຫາຍຕື່ມອີກ. ນິທັດສະການວາງສະແດງຜົນງານທາງວິຊາການ ແລະ ລາຍງານຜົນການຄົ້ນຄວ້າວິໄຈປະຈຳສົກຮຽນ 2025-2026 ຂອງວິທະຍາໄລຄູປາກເຊ. ໃນພິທີ ທ່ານ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ກ່າວວ່າ ການຈັດງານນິທັດສະການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່ໆ, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ, ເພື່ອນຳມາໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມດຽວກັນກໍເປັນການປຸກລະດົມໃຫ້ທຸກຄົນເຫັນໄດ້ຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ. ໂດຍເນັ້ນໃສ່ການປະຕິບັດຫຼັກການ 3R Redo, Reuse and Recycle ໃຊ້ໜ້ອຍ, ໃຊ້ຊ້ຳ ແລະ ກັບມານຳໃຊ້ໃໝ່, ໂດຍສະເພາະແມ່ນນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ໄຂບັນຫາທາງສັງຄົມ ແລະ ການພັດທະນາການສຶກສາ. ງານດັ່ງກ່າວນີ້ແມ່ນການລວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳກິດຈະກຳການຮຽນການສອນໃນແຕ່ລະສາຂາວິຊາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດຖຸທີ່ເສດເຫຼືອ, ນຳມາໃຊ້ໃຫ້ເປັນງົບປະມານຕາມຄວາມຄິດ ຄອນເຊັບຂອງງານ. ນອກຈາກນີ້ຍັງໄດ້ເຊີນເອົາບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນນຳສະເໜີ. ໃນໂອກາດທີ່ເຂົ້າຮ່ວມໃນພິທີ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຍິ່ງ ກໍຄືການສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ. ເພາະງານຄັ້ງນີ້ນອກຈາກເປັນການຍົກບົດບາດຄູອາຈານຕາມທິດທາງຂອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມກັນປະດິດສ້າງໃໝ່ໆ ມາເຜີຍແຜ່ສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ. ເມືອງບໍລິຄັນ ແຂວງບໍລິຄຳໄຊ ເປີດຝຶກອົບຮົມໃຫ້ມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວຊຸດທີ 2 ປະຈຳປີ 2025. ການເປີດຮ່ຳຮຽນໃນຄັ້ງນີ້ແມ່ນໄດ້ປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກເມືອງ ເມືອງບໍລິຄັນ ສະບັບເລກທີ 02/ຄປພມ ລົງວັນທີ 6 ມັງກອນ 2026 ວ່າດ້ວຍການເປີດຮ່ຳຮຽນສະໜັບສະໜູນ ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ມະຫາຊົນຜູ້ກ້າວໜ້າ ການເຊື່ອມຊຶມເອກະສານ ເປົ້າໝາຍການຂະຫຍາຍພັກປະຊາຊົນປະຕິວັດລາວ 13 ຄຳຖາມ 13 ຄຳຕອບ ໃຫ້ມະຫາຊົນຜູ້ກ້າວໜ້າໄດ້ຮັບຮູ້ ແລະ ເຂົ້າໃຈເຖິງແນວທາງນະໂຍບາຍຂອງພາກລັດຂັ້ນເທິງວາງອອກ ໃນການຊີ້ນຳນຳພາປວງຊົນລາວທັງຊາດຕໍ່ສູ້ຍາດເອົາເອກະລາດອະທິປະໄຕຂອງຊາດ ແລະ ສິດເປັນເຈົ້າຂອງປະຊາຊົນ, ນຳພາການສ້າງສາພັດທະນາປະເທດຊາດໃຫ້ວັດທະນາຖາວອນ. ແລະ ໃນຕອນທ້າຍຂອງພິທີຍັງໄດ້ມອບໃບຢັ້ງຢືນໃຫ້ມະຫາຊົນຜູ້ກ້າວໜ້າທີ່ໄດ້ຜ່ານການຝຶກອົບຮົມ ແລະ ໄດ້ເນັ້ນໃຫ້ມະຫາຊົນທີ່ກ້າວໜ້າຈົ່ງໄດ້ພ້ອມກັນເອົາໃຈໃສ່ປະຕິບັດຕາມລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ກາຍເປັນສະມາຊິກພັກທີ່ເຂັ້ມແຂງໃນຕໍ່ໜ້າ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.